ເນາະ. ອໍ ໂດຍ ໂດຍ ໂອ້ຍ ຂອບມຸກຂອບຫໍຫຼາຍໆ ອ້າຍເອີຍເນາະ. ກໍໄດ້ຊື້ມາຮຽບຮ້ອຍພີ່ນ້ອງເນາະ. ກໍມີເພິ່ນອື່ນໃຫ້ເພິ່ນຂຶ້ນ. ເອົ້າ ນັອດ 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 ນັອດ. ເອີ ແມ່ນແລ້ວເນາະ. ໂອ້ ພີ່ນ້ອງເນາະ. ເອົາ ເບິ່ງນຳກັນເນາະ. ເປີດຄລິບເປີດພາບມາກະຢູ່ບ້ານຊ່ອງເຮືອນຊານຂອງນ້ອງຕົ້ນກ້າອີກຄືເກົ່າພີ່ນ້ອງເນາະ. ເກາະຕິດຢູ່ນີ້ແຫຼະເນາະ ວຽກງານຂອງບ່າວເຜິ້ງກະຢູ່ນີ້ວ່າຊັ້ນຊະ. ທາງຊ່າງເພິ່ນກະຂະມຸກຂະມຸມເນາະ. ໂຕ ທາງນີ້ຄືບໍ່ເຮັດວຽກອັນນີ້ ຄືບໍ່ເຮັດວຽກ? ເຮັດແລ້ວ. ເອີ ເນາະ. ໂດຍ ໂດຍ ສະບາຍດີນ້ອງ. ເວົ້າຫຍອກເພິ່ນເດີເນາະ. ເອົາ ເອົາ ກຸດຈີນນະບັງ. ກະຈີນ ກະຈີນເນາະ. ກະຈີນ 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 ກະຈີນນະບັງ ກະຈີນນະບັງ. ສະລາມອາໄລກຸມ. ເບິດແລ້ວ ມື້ນີ້ຫຼາຍ. ຫຍັງເດ້ບາດນີ້ເນາະ. ລາວບອກວ່າເຈົ້າເວົ້າມັນບໍ່ຊັດ. ບໍ່ຊັດ. ໂດຍ. ອໍ ກໍຄືແບບວ່າເຮົາຄົນລາວໄປເວົ້າພາສາໄທ ແລ້ວມັນຢາກເນີໆນະ ເພິ່ນກໍຫົວຈັ່ງຊີ້ເດ້. ໂອ້ ໃສ່ຜັກຂະແຍງໝໍ້ນີ້. ອະລ່ອຍຖືກໃຈ ອະນາໄມຖືກລືມເນາະ. ແມ່ນ ອະລ່ອຍຖືກໃຈ ອະນາໄມຖືກລືມເນາະ. ເອີຍເນາະ. ເອົາ ມື້ນີ້ເນາະ ນ້ອງຕົ້ນກ້າ ທາງອ້າຍໄປສັ່ງສັງກະສີໃຫ້ເດີເນາະ. ຖ້າໄປຈັກໜ່ອຍ ຕ້ອງຄືວ່າເພິ່ນກໍຊິມາແລ້ວແຫຼະ. ອ້າຍ ອັນໄປສັ່ງຢູ່ບ້ານດົງນັ້ນ ມັນເກີນງົບເນາະ. ງົບ 4 ລ້ານ 2 ອ້າຍກະເອົາໄປຊື້ບານປະຕູ ບານພັບມາ 2 ແສນເນາະ ແລ້ວກະ 2 ແສນ 10 ບານພັບບານປະຕູນະ. ແລ້ວກະເຫຼືອຢູ່ 4 ລ້ານ ໄປສັ່ງເຮັດລູກຊິງຢູ່ພຸ້ນນະ 4 ລ້ານ 5. ໂດຍ. ມັນບໍ່ພໍ ບາດນີ້ອ້າຍກໍເລີຍຍັງບໍ່ທັນເອົາເນາະ. ອ້າຍແລ່ນລົງໄປຊື້ຢູ່ເຊໂປນ. ໂດຍ. 3 ລ້ານ 9. ທາງບ້ານດົງມັນແພງກວ່າເນາະ. ແມ່ນເດ້. ໂອ້ ແມ່ນແຫຼະ ເຄື່ອງທາງບ້ານດົງແພງ ເຄື່ອງຫຍັງກໍແມ່ນແພງ. ມັນບິນຢູ່ໃນເບາະລົດ ດຽວຊິເອົາບິນມາໃຫ້ປ້າໜຸ່ມເບິ່ງເດີເນາະ. ເອົາ ຂຶ້ນໄປເບິ່ງທາງຊ່າງເພິ່ນຕິດບານປະຕູກ່ອນພີ່ນ້ອງເນາະ. ທາງນ້ອງໄຊເພິ່ນກໍມາກັບທາງພໍ່ເພິ່ນພີ່ນ້ອງເນາະ. ອ້າຍ ມາຊ່ອຍວຽກຊ່ອຍງານກັນພີ່ນ້ອງເນາະ. ໃສ ນີ້ເປັນໄດບາດນີ້ເນາະ. ອໍ ເພິ່ນວ່າອັນ ເພິ່ນວ່າບານປະຕູມັນຕ່ຳເພິ່ນວ່າເນາະ. ໂຕນີ້ມັນຕ່ຳ. ເອົາ ຄັນຊິເອົາຂຶ້ນພຽງແອວກໍຈັກຊິແນວໃດຢູ່ເນາະອ້າຍ. ແມ່ນ. ຕ່ຳໂພດບໍ່? ບໍ່ ມັນພໍດີແຫຼະ. ຕາມມັນພໍດີແຫຼະ. ເພາະວ່າເຮືອນມັນຕ່ຳ. ໂດຍ ຄັນເອົາຂຶ້ນສູງມັນກໍຊິເຮັດຕັງເຢິງຢູ່ເດ້ເນາະ. ມັນກໍຕາມສົມສ່ວນບາລານກັນເສົາຫັ້ນແຫຼະເນາະ. ກໍຢຽບໝວກຊ່າງ. ໂອ້ຍ ຂໍໂທດຂໍອະໄພຫຼາຍໆ. ບໍ່ເຫັນເດີ ຂໍໂທດເດີເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເກາະຕິດສະຖານະການບ້ານຊ່ອງເຮືອນຊານຂອງນ້ອງຕົ້ນກ້າ. ເອົາ ລາບລື່ນພີ່ນ້ອງເນາະ. ນັອດແນັດເພິ່ນຈັບໃຫ້ທຸກຈຸດເດີພີ່ນ້ອງເດີ. ກັນເດີ ຈັບເບິດ ທາງອ້າຍເພິ່ນຈັບໃຫ້ເບິດເນາະ. ບໍ່ຈັບບໍ່ໄດ້ເດ້ໂຕນີ້ເນາະ. ຫົວເຈາະນີ້ ນີ້ກະເປັນຫົວເຈາະໄມ້ໂດຍສະເພາະເລີຍ. ເອົາ ຄັກພີ່ນ້ອງເນາະ. ໄດ້ລະລົງລະດັບຄັກແນ່ແລ້ວ ເພິ່ນຕັ້ງສູນກ້ອງມັນຕົງໆ ແລ້ວກໍເລັງເບິ່ງ. ໄດ້ເນາະ ເປະເລີຍ. ບານພັບນີ້ໃສ່ໄດ້ພໍດີໜ້ອຍເນາະ. ແມ່ນ. ຄັກແລ້ວ ຄັກແລ້ວບັດນີ້. ຕັດເບິດແລ້ວ ຕັດເບິດແລ້ວ. ເລີຍ ອໍ ຕັດໃຫ້ມັນເຂົ້າແບບມັນເນາະ. ແມ່ນ. ປະຕູໃບໃຫຍ່ນີ້ແມັດ 9 ກັບແມັດ 8 ອັນວົງຢືນນີ້ແມັດ 9 ໃບແມັດ 8 ພໍດີເນາະ. ພໍດີ. ພໍດີມັນລື່ນລົງມາ 5 ເຊັນເທິງ 5 ເຊັນລຸ່ມ 5 ເຊັນ. ເຮົາກໍຕັດລຸ່ມຕັດເທິງເນາະ ປະຕູກໍໄດ້ ແລ້ວຄ່ອຍຄ່ຳແລງລົງເລີຍພີ່ນ້ອງເນາະ ມື້ນີ້ກໍໄດ້. ພໍດີທາງອ້າຍບຸນຄົງກັບທາງນ້ອງ ໂອ້ຍ ເກືອບຢຽບ ໄຊເພິ່ນມາແຈ້ງສົມທົບບ້ານນ້ອງຕົ້ນກ້າພີ່ນ້ອງເນາະ. ໂອ້ຍ ດີອົກດີໃຈຫຼາຍ ແມ່ນບໍ່ນ້ອງ? ເອົາ ເຂົ້າມາຮອບໜຶ່ງ ທາງອ້າຍເພິ່ນກໍເຂົ້າມາແລ້ວແຫຼະພີ່ນ້ອງເນາະ. ທາງອ້າຍເພິ່ນຊື້ຕະປອງຕະປູມາເພີ່ມໃຫ້ ຕະປູຍັງບໍ່ພໍເນາະ. ຕະປູ 10 ບໍ່? ອັນນີ້ຊື້ມາເພີ່ມອີກເນາະ. ຊື້ແລ້ວ ໂດຍ ໂດຍ ບໍ່ ບັດເພື່ອວ່າມີໂອກາດໜ້າເຮົາຊິໄດ້ຈຳໄວ້ນະ ວ່າເຮົາຕ້ອງສັ່ງສ່ຳນີ້ຕໍ່ຫຼັງນີ້ຫັ້ນນະເນາະ. ມັນມີແຕ່ອັນຕະປູຕອກມັນແປ້ນຝານັ້ນນະ ຕະປູຕອກແປ້ນຝາ. ຕະປູຕອກແປ້ນຝານີ້ຕ້ອງເປັນຕະປູນ້ອຍໄດ້ບັດນີ້ເນາະ ຫຼືວ່າເອົາເປັນນັອດຍິງເອົາບໍ່? ມີສະຫວ່ານບໍ່? ຕະປູນີ້ແຫຼະ ຕະປູນ້ອຍ. ຕະປູນ້ອຍບໍ່? ມັນຄຸ້ມຄົມກັບຕະປູ. ມັນຊິບໍ່ແຕກບໍ່ ເຮົາຕອກນີ້? ໂອ້ ຄັນວ່າແຕກກໍແຕກເລີຍເດ້ ເຮືອນໂປ່ງນະ. ໂດຍ ໂດຍເນາະ. ຢ້ານວ່າຕອກ ຢູ່ບ້ານສະແລວນັ້ນກໍຕະປູ ຂ້ອຍສັງເກດ. ເປັນຕະປູເນາະ ມັນດອກນ້ອຍ ມັນບໍ່ແຕກດອກພີ່ນ້ອງນະ. ຕະປູ 8 ຕະປູ 10 ບໍ່ໄດ້ເດ້ ມັນແຕກອີ່ຫຼີ. ແມ່ນຈ້າ ຕະປູນ້ອຍ ຕະປູຫຍັງກໍຕະປູ 4 ຕະປູ 2 ບໍ່? ຕາມເບິ່ງຄືວ່າຕະປູ ນ້ອຍໆນະພີ່ນ້ອງ ສັ້ນໆນີ້ ຄືວ່າຕະປູ 4 ແລ້ວ ຕະປູ 4 8 4 6 ແມ່ນ ໜ້າຊິຕະປູ 4 ຕະປູ 3 ຕະປູ 2 ປະມານນີ້ພີ່ນ້ອງເນາະ. ຖ້າວ່າຕະປູໃຫຍ່ ບາງຊ່າງເພິ່ນຊິເອົາສະຫວ່ານເຈາະ ແລ້ວກໍຕິດຕອກໄດ້ ງານລະອຽດນະເນາະ. ທາງຊ່າງບ້ານດົງເພິ່ນເຮັດບ້ານນ້ອງຊອນນີ້ແຫຼະ ເພິ່ນເຈາະອີດກ່ອນ ແລ້ວເພິ່ນຈຶ່ງຕອກ ເພິ່ນຢ້ານມັນແຕກ. ຄືຊິບໍ່ແຕກດອກ. ໄປອັນ ເບິ່ງມື້ນີ້ນັ້ນວ່າຊິໄດ້ໄມ້ພັດລົມມາໃຫ້ອ້າຍເພິ່ນກໍບໍ່ໄດ້ພີ່ນ້ອງເນາະ. ໂອ້ຍ ເອົາ ດຽວມື້ອື່ນຈະເບິ່ງໃໝ່ພີ່ນ້ອງເນາະ. ແຂງນະ ເອົາແບບຈາກໂຄງຈິງຢູ່ໄດ໋ພີ່ນ້ອງເນາະ ຕັດໄດ້ສ່ຳໃດ. ເອົາພີ່ນ້ອງເນາະ ໃກ້ຊິຂຶ້ນມາ ອັນນີ້ກໍຕີໄປໄດ້ປະມານ 40 ເປີເຊັນເນາະ 40 ປາຍ 50 ປາຍ ປະມານ 50 ເປີເຊັນພີ່ນ້ອງເນາະ. ເຫຼືອແຕ່ຕິດຝາຂ້າງກັບມຸງຫຼັງຄາເນາະ ແລ້ວເຮັດບັນໄດ. ເອົາ ທີ່ທາງລົງເພິ່ນພີ່ນ້ອງເນາະ. ຫຼຽວເບິ່ງວ່າເທິງນີ້ສະອາດສະອ້າງເດ້ພີ່ນ້ອງເນາະ ເດີ່ນເຮືອນເດີ່ນຊານນີ້ ໂອ້ຍ ເປັນຕາຢູ່ຊ້ຳເນາະ. ລ້ຽງເປັດນີ້ກໍແຕກແຊໆແລ້ວນີ້. ເບິ່ງມຸມລຸ່ມພີ່ນ້ອງເນາະ ອັນນີ້ຍັງຂາດລູກຕິ່ງເດ້ ລູກຕິ່ງເນາະ. ຊິຖາມໃຫ້ຊ່າງເພິ່ນໄລ່ລູກຕິ່ງໃຫ້. ດຽວ ມາແຕ່ໂຮງຮຽນເນາະ ມາແຕ່ໂຮງຮຽນແຫຼະ ຄືບໍ່ຖອດເສື້ອລະ ມັນຊິເປື້ອນໄດ໋ເສື້ອທາງໃນ. ເອົ້າ ມາແລ້ວ ນ້ອງຊາຍເລີຍແຫຼະ ນ້ອງຊາຍເພິ່ນມາພໍດີເນາະ. ໂດຍ ເອົາ ບໍ່ເປັນຫຍັງ ຄືວ່າມັນຄາດົນ ຄືວ່າມາ ຄາວ່າຊິມາແລ້ວ ມາແລ້ວ ແຕ່ຍັງຄາອາຈານແຮງ ອາຈານ ໂດຍ ໂອ້ ຂີ້ຝຸ່ນ ຂີ້ຝຸ່ນຫຼາຍ. ປິວກຸບ ອັດປະຕູໂຮງຮຽນກ່ອນ. ໂດຍ ອັນ ອ້າຍຫຼັງ ຄົບຢູ່ເນາະ. ໂອ້ ງາມບາດນີ້. ອໍ ງາມເນາະ ອໍ ລື ອັນອ້າຍ ຢ່າລືມໄລ່ລູກຕິ່ງໃຫ້ນ້ອງເດີ. ຫ່າງກັນປະມານຈັກເຊັນ 10 ເຊັນ ຫຼື 8 ເຊັນ? ມັດໜຶ່ງ 10 ອັນ 10 ອັນເນາະ. ໂດຍ ອັນນີ້ຮອດບໍ່ ສີ່ມັດເທິງບັນໄດເປັນຫຍັງນຳ? ສາມມັດ ສາມມັດ ໂດຍ ລູກຕິ່ງໃຫຍ່ອັນໜຶ່ງເນາະ. ໂດຍ ໂດຍ ໂອ້ ໂຕພີ່ນ້ອງເນາະ ສາມມັດເນາະ ລູກຕິ່ງໃຫຍ່ອັນໜຶ່ງ. ໂດຍ ໂອເຄພີ່ນ້ອງເນາະ ດຽວມື້ອື່ນເບິ່ງມາໃຫ້ທາງອ້າຍເພິ່ນ. ເອົາ ທາງນ້ອງໆເພິ່ນຊິພາໄປໂຍກນ້ຳພີ່ນ້ອງເນາະ. ເລີ່ມໜາວມາອີກເດ້ນີ້. ໂອ້ຍ ເດີນທາງໄກຈັ່ງຂ້ອຍວ່າເດ້ນີ້ ມັນເດ້ນີ້ ເພິ່ນຫາກະປູກບໍ່ນີ້? ມັນພີ່ນ້ອງເນາະ. ຈັກມັນຫຍັງປະລຸງເອີຍ ເພິ່ນເອີ້ນນີ້ເນາະ. ມັນແກ້ວ ມັນແກ້ວ ຢູ່ໄທເພິ່ນເອີ້ນມັນແກ້ວ. ບ້ານເຮົາຈະເອີ້ນມັນຫຍັງ? ບ້ານເຮົາເອີ້ນ ບ້ານເຮົາເອີ້ນນະ ໂປງໂງ່ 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 ໂປງໂງ່ເນາະ. ຫາກະເຄີຍໄດ້ຍິນເດ້ນີ້ ໂປງໂງ່ ໂປງໂງ່. ເອົາ ໂຍກພີ່ນ້ອງເນາະ ແບບດັ້ງເດີມ ເປັນໂຄງການເພິ່ນເຮັດໃຫ້ແຕ່ດົນເດ້. ຢູ່ບ້ານຈະໃຊ້ອັນນີ້ບໍ່ນ້ອງໄຊ? ນີ້ໃຊ້ເປັນໄດເອົາ ໃຊ້ນີ້ຄືກັນ ແຕ່ມັນເພແລ້ວ. ຈະໃຊ້ນ້ຳແນວໃດສະບາດນີ້? ກະ ເປັນນ້ຳປະປາບໍ່? ນ້ຳສ້າງເຮົາແຫຼະ. ດູດນ້ຳສ້າງຂຶ້ນມາເຈົ້າເນາະ. ເຢັນເດ້ພີ່ນ້ອງ ນ້ຳບາດານ. ຮຶບ ໂອ້ ຄ່ອຍໄດ້ລະ ລົ້ມເດ້. ເອົາ ລາວບໍ່ແພ້ບັງນ້ຳບາດນີ້ພີ່ນ້ອງເນາະ. ເປັນໃດ ຫອບຄ່ອຍໆ ຊິໜີບມືເບິດໝູ່ບ້ານໄດ໋ພີ່ນ້ອງເນາະ ມາໃຊ້ນ້ຳໃນນີ້ນະ. ເອົາ ຖືວ່າໃຊ້ປະໂຫຍດໄດ້ຫຼາຍ. ເຮັດ ເຮັດ ເອົາລະ ເອົາລະເນາະ ໄປຫາຂຸດຜອກຂຸດຜັກຍາມຄ່ຳຍາມແລງພີ່ນ້ອງເນາະ. ຫິ້ວໄດ້ບໍ່ບັດນີ້? ຫິ້ວໄດ້ບໍ່ບັດນີ້? ກິນມັນຊິຕີ ຈັບເອົາ. ໄດ້ບໍ່ລະ? ໄປ ໄອ້ຕຳເພກທີ່ເຄືຢູ່ ຫຍັງບາດນີ້? ແປວ່າຫຍັງເດ້ບາດນີ້ເນາະ? ໄດ້ບໍ່ ໄດ້ບໍ່? ໂອ້ ນ້ອງໄຊຄືໄວແທ້ ຍ່າງນຳກໍບໍ່ທັນ. ໂອ້ ຈົນໄດ້ແລ່ນເນາະ. ເອົາ ໄປຄ່ອຍນະມັນເມື່ອຍ ໄປໄວນີ້ມັນບໍ່ເມື່ອຍ. ໂອ້ ລົມນີ້ໄປໄວ. ບົວກະແຕກຊ້ຳ. ໂອ້ ແມ່ນ. ໂອ້ຍເນາະ ອໍ ໄປຂໍບົວແຕກຂອງເພິ່ນມາໃຊ້. ເອົາເນາະ ມີສ່ຳນີ້ກໍໃຊ້ສ່ຳນີ້ໄປກ່ອນເນາະ. ຜັກອັນນີ້ລາວງາມອີ່ຫຼີນີ້ເນາະ ຜັກຄອມເຊີມບ້ານເຮົາເອີ້ນ ຝັ່ງໄທເພິ່ນເອີ້ນຜັກສະລະແໜ່ເນາະ ງາມ. ຜັກສະລະແໜ່. ຜັກສະລະແໜ່ເດ້. ອັນນີ້ເນາະ ຜັກສະລະແໜ່. ແມ່ນລະ ມັນຈະຄືຜັກໂຫລະພານຳນີ້ເນາະ. ອັນນີ້ນະ ເຮົາໃສ່ກັບ ລາບບໍ່? ລາບປາ. ບໍ່ເຄີຍກິນບໍ່ລາບປາ? ເຄີຍກິນຢູ່ລາບປານີ້. ອໍ ຜັກລາວງາມອີ່ຫຼີນີ້. ນ້ອງໄຊກໍປູກບໍ່? ນ້ອງໄຊຢູ່ເຮືອນເຈົ້າຜັກອັນນີ້? ປູກ. ເອົາ ຢ້ຽມ ງາມອີ່ຫຼີນີ້. ປາດໂຕ ຜັກເນາະ ຂຽວອີ່ຫຼີ. ຂະໜາດວ່າສວນນ້ອຍໆເດ້ນີ້ ຄັນສວນໃຫຍ່ນີ້ ປາດໂຕ ພີ່ນ້ອງເນາະ ຂຽວຊະອຸ່ມ ງາມໆ. ແມ່ນເດ້. ຖ້າວ່າບໍ່ມີນ້ຳນີ້ໄດ້ຫາບນ້ຳໄກນີ້ ໂອ້ຍ ເຈົ້າເອີຍ ເຈັບແອວເລີຍ. ເຈັບແອວ ແອວລາກໄປໂລດແລ້ວຈະ. ໂອ້ ກ້ວຍສຸກບໍ່ນະ? ບໍ່ ເດ້ ນ້ອງໄຊໄປເຮັດນະ. ກ້ວຍມັນຊິຕາຍແລ້ວ. ໂອ້ ກ້ວຍມັນນັ້ນເນາະ ມັນຖືກແດດ ມັນຖືກແດດເນາະ ເນາະ. ໄປກິນໄດ້. ສົ້ມໄໝເນາະ? ບໍ່ ບໍ່ສົ້ມ. ຫວານຈົນສົ້ມແມ່ນບໍ່? ບໍ່ ບໍ່ສົ້ມເລີຍ. ກ້ວຍຍັງສຸກບໍ່ຄັກ ມັນສົ້ມນະນ້ອງເອີຍ. ບໍ່ ມັນສຸກແລ້ວນະ. ສຸກແລ້ວບໍ່? ເອົາ ກິນໄປ ໄປ. ໄດ້ ມື້ໜ້າຊິໄປກິນໝາກແຕງເດີ. ມື້ໜ້ານ້ອງໄຊຊິມາກິນໝາກແຕງນຳນະບາດນີ້. ໝາກແຕງເດີ ຂ້ອຍກິນຜູ້ດຽວ ຂ້ອຍກໍຍັງບໍ່ພໍ. ນ້ອງໄຊຊ່າງເວົ້າ ຊ່າງເຈລະຈາໄດ໋ພີ່ນ້ອງເນາະ. ຂ້ອຍໄປກິນໝາກແຕງນະຊາວ ຢູ່ນຳນ້ອງໄຊນີ້ບໍ່ມີເຫງົາເນາະ. ເນາະ ມາຮັບເອົາອັນໄມ້ສະຫຼະ ເພິ່ນບໍ່ຈັກທາງຂຶ້ນ. ພີ່ເດີ ພີ່ເດີ ແມ່ນບໍ່ນະ? ໂດຍ ໂດຍ ເອົາຂຶ້ນເລີຍ ຂຶ້ນເລີຍ ສັງກະສີເດີພີ່ນ້ອງເອີຍເນາະ. ໄປ ໄປ ນຳມາພີ່ເດີ. ໂອ້ໂຫ ກ່ອງຫຼຸດ. ເອົາ ພໍ່ຕູ້ ມີແຕ່ວ່າ ອັນໃຫ້ເຈົ້າທາບ່ອນໄມ້ສັງກະສີເດີ ເອົາໄມ້ເຮັດຄືເກົ່າເດີເນາະ. ດຽວທາງລູກຊິອອກໄປຮັບເອົາລົດກ່ອນເດີ. ອອກມາແລ້ວພີ່ນ້ອງເນາະ. ໂອ້ ເຂົ້າໄດ້ຢູ່ບໍ່? ຄັນບໍ່ໄດ້ມີແຕ່ຊິຫາມເອົາແຫຼະນີ້. ທາງນີ້ຈ້າ ທາງນີ້ ລົງໄດ້ຢູ່. ໃສ່ ໂອ້ ໂດຍ ລົງໄປໄດ້ບໍ່? ໄດ້ຢູ່ໃດ໋. ອໍ ລົດເພິ່ນໜັກ ເພິ່ນມີປູນມານຳ ມີແຕ່ຫາມເອົາເນາະ. ໂດຍ ຖອຍຫຼັງເຂົ້າໄປກໍໄດ້ ຄັນວ່າຢາກໃຫ້ມັນໃກ້ອີກ. ໂດຍ ໂອເຄເຈົ້າ. ໂດຍ ໄປສົ່ງບ້ານໃດອ້າຍຊິມັງນີ້? ໂອ້ ລືມ ໂອ້ຍ ວ່າຊິ ຂ້ອຍບໍ່ມີ ເບິດເງິນພີ່ນ້ອງເນາະ. ອໍ ໂດຍ ໂອ້ຍ ຂອບມຸກຂອບຫໍຫຼາຍໆ ອ້າຍເອີຍເນາະ. ເຮົາກາຍບ່ອນລົງປ້ຳນ້ຳມັນເມືອງຈັນຢ່າມັນ. ໂດຍ ອໍ ຢູ່ບ້ານເມືອງຈັນພຸ້ນ ເລີຍລົງ ເຄີຍໄປສົ່ງກັນທາງນ້ອງກ່ອນເນາະ. ໂດຍ ຂອບໃຈອ້າຍຫຼາຍໆ. ໂຕ ຄັນວ່າຮູ້ ທາງວ່າເພິ່ນເງິນເບິດກ່ອນພີ່ນ້ອງເນາະ ເງິນ 10 ພັນ ເງິນ 4 ລ້ານ ແຕ່ວ່າຊິຊື້ປູນໃຫ້ເພິ່ນເອົາໃສ່ລົດເພິ່ນມາເລີຍກໍດີເດ້ເນາະ. ເອົາ ໃຫ້ທາງອ້າຍເພິ່ນ ເອົາ ຄ່ອຍເດີ ຄ່ອຍເດີເນາະ ມັນຢ້ານມັນບາດມືເນາະ. ຄົບເນາະ ຄົບບໍ່ນ້ອງ? ຄົບໄດ໋ ບໍ່ຄົບເຂົ້າໄປນຳ ມາຢູ່ຮ້ານຈະໄດ້. ເອົາ ກໍດຽວວ່າຫາມເຂົ້າໄປໃຫ້ຢູ່ໃນພຸ້ນວ່ານີ້ເນາະ. ໂດຍ ເອົາ ຄັນວ່າຊິໃຫ້ຊ່າງເອົາ ມັນຈະບໍ່ໄດ້ເພິ່ນນະມຶງ. ມາແລ້ວເນາະ ລາຄາສີຟ້າ ເພິ່ນວ່າຢາກໄດ້ສີຟ້າ. ຝາກກ້ອງນຳນ້ອງຊາຍເພິ່ນພີ່ນ້ອງເນາະ. ໂດຍ ໄປ ໂອ້ ມັນຊິຫຼຸດມືໃຫ້ກິນນະ. ມັນອອກຫຼາຍຢູ່. ຢ່າເພີ່ມແນມໄປເດີ. ເອົາມາກ່ອນ ນ້ອງໄຊ ຕາເຈົ້າ. ອັນນີ້ສາມແຜ່ນ ແຕ່ໂຕນັ້ນຢູ່ໃສເນາະ? ສາມແຜ່ນ ລາຄາ 65 ພັນເນາະ ແມັດລະ 65 ພັນ. ຖ້າມັນອ້າຍເພິ່ນສັ່ງ ຈຳນວນທັງເບິດກະ 3 ລ້ານ 9 ແສນ 97 ພັນເນາະ ເຫຼືອເງິນ 10 ພັນກີບພີ່ນ້ອງເນາະ. 7 ພັນນີ້ເພິ່ນຕັດອອກ. ເງິນນຳມາເພິ່ນມີ 4 ລ້ານ ຖ້າວ່າເງິນຍັງເຫຼືອກໍຊິໄດ້ສັ່ງປູນມາເລີຍເນາະ. ປູນນີ້ປະມານຈັກກະສອບອ້າຍ? ກະສອບໜຶ່ງໄດ້ບໍ່? ພໍບໍ່? ບໍ່ພໍແລ້ວ ອໍ ຕ້ອງສອງເນາະ. ແມ່ນ ເອົາປູນຂຽວເນາະ ປູນຂຽວໜຶ່ງ ແດງໜຶ່ງເນາະ. ກໍມີແຕ່ໄດ້ສັ່ງທາງຫີນຊາຍຢ່າງລະເຄິ່ງ ແລ້ວກະປູນ ຄິດບໍ່ອອກພີ່ນ້ອງເນາະ. ແຕ່ນີ້ກໍມາແລ້ວ. ອໍ ໂຕມາເລີຍ ນ້ອງໄຊພຸ້ນ ໄປເບິ່ງຢູ່ພຸ້ນ. ໂອ້ ຖືກຫົວຄົນນີ້ຂາດເລີຍຫວາ. 3 ແມັດ 3 ແມັດ 95 ເຊັນ ຫ້າແຜ່ນ. ເນາະ 2 ແມັດ 2 ແມັດ 90 ແປດແຜ່ນ ສອງ. ອັນນີ້ນັອດເດີພີ່ນ້ອງເດີ ເປັນພາສາຫວຽດ ອ່ານບໍ່ອອກ. ເອົາຍັບກ່ອນ ອ້າຍໄປຊິເຮັດ ໂຍຍຫົວໄດ້ເລີຍ. ເຮົາກໍເວົ້າຄືອີ່ຫຼີໄສ ເຮົາກໍເວົ້າຄືອີ່ຫຼີວ່າໄສ. ຄືວ່າຊິອ່ານເປັນພາສາລາວກໍຍັງບໍ່ລອດເທື່ອ. ເອົາສຽງດັງໂຈະໄວ້ກ່ອນກໍໄດ້ນ້ອງ. ໂດຍ. ສຽງດັງ. ພຸ້ນ ທາງເພິ່ນກໍມາແລ້ວເນາະ. ໃຫ້ນ້ອງກິນຂ້າວ ມານີ້ ມານີ້ ເປັນໃດ ດີໃຈຢູ່ບໍ່? ງາມບໍ່? ໂອ້ ດີໃຈ. ມັກບໍ່ສີນີ້? ໂອ້ ມັກເລີຍສີນີ້. ເຊັກ ມັກເນາະ ເຊັກ ສະບາຍດີເດີ. ໂອ້ຍ ມາພໍດີອ້າຍເນາະ. ສະບາຍດີເດີເນາະ ສະບາຍດີ. ສະບາຍດີເດີ. ສະບາຍດີແທ້. ໂດຍ ໂດຍ ໂດຍ. ເອົາ ຂຸດເບິ່ງໄປເຊັກຂອງກ່ອນເດີ. ທັງໝົດຈຳນວນຈັກແຜ່ນ? ເທົ່າໃດ? 11 11 ແຜ່ນ. 11 ໂດຍ ແມ່ນບໍ່ລະ 11 ໂຕໃດ ໂຕນີ້ລະມາ. ຂ້ອຍອ່ານພາສາລາວບໍ່ອອກ ພາສາເພິ່ນຂຽນນະບໍ່ອອກ. ແມ່ນ ພາສາ ຫວຽດເລີຍ ຫວຽດເນາະ. ເອົາ ນີ້ທັງປະຕູໜັກຢູ່ ກໍຄືໄດ້ວ່າມີແຕ່ໂລຊິງວ່ານີ້. ແມ່ນ ໂດຍ ມີໂລຊິງໄປເລີຍ. ໂດຍ ໂດຍ. ແລ້ວກໍຂອບຂ້າງ ໂດຍ ຂອບຂ້າງ ຕຶກເທົ່າໃດ ຂຽນໄປຖ້າເພິ່ນບໍ່ເຂົ້າໃຈກ່ອນເດີ. ໜຶ່ງ ສອງ ສາມ ອັນນີ້ປະມານ 3 ແມັດປາຍ. ຂ້າງລະແປດແຜ່ນ. ແມ່ນແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ແຕ່ວ່າຂ້າງລະແປດແຜ່ນ. ແມ່ນຈ້ະ ແມ່ນບໍ່? ເດ້ ແປດແຜ່ນນີ້ໄດ້ແລ້ວນີ້. ເພາະວ່າເຮືອນຂ້ອຍກໍແປດແຜ່ນເດ້. 2 ແມັດ 90 ແປດແຜ່ນນີ້ 6 ຄູນ 9 ຄົບເລີຍ. ແມ່ນແຫຼະ ເພິ່ນໄລ່ມາແລ້ວ. 2 ແມັດ 90 ນີ້ແປດແຜ່ນພີ່ນ້ອງເນາະ. ໂຕສັ້ນຢູ່ລຸ່ມນີ້ ອັນນີ້ເປັນໂຕ 3 ແມັດ 95 ບໍ່ 3 ແມັດ 72. ຖ້າສາມແຜ່ນນີ້ 72 ເດີ. ແມ່ນແຫຼະ 3 ແມັດ 72 ໂຕນີ້ເນາະ. ແລ້ວກໍຊິມີ 3 ແມັດ 95 ອີກຫ້າແຜ່ນເນາະ. 16 ແປດ 16 ແມ່ນເລີຍ ຫົກແຜ່ນ. ແລ້ວກໍອັນນີ້ໜຶ່ງນີ້ 65 ອັນຫຍັງວະອັນນີ້ ເອົາ ມາ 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 ມາແລ້ວພຸ້ນ. ໂອ້ຍ ມາຄ່ຳເນາະມື້ນີ້ ຕິດສົ່ງງານດີ ເພິ່ນມາສົ່ງໃຫ້ເລີຍເນາະ. ອ້າວ ສອງຄົນ ໃຊ່ຜູ້ໜຶ່ງເດ້ ສອງຄົນຜູ້ໜຶ່ງ. ເບິ່ງໃສ່ເບິ່ງ ໝູ່ທີ່ຊ່ອຍເພິ່ນກ່ອນ ຈັບນີ້ ຈັບກ້ອງໂລດ. ໂອ້ໂຫ ຕ້ອງເອົາມາບາດດຽວເລີຍເນາະ ເຕັມແມັກເລີຍ. ບາດດຽວເລີຍເນາະ. ວາງໄດ້ ວາງໄດ້. ອ້າວ ແຂງໄວ້ ແຂງມືເດີ. ເຮັດວຽກເຮັດງານນີ້ແຂງແຕ່ມື ຢ່າງອື່ນບໍ່ຕ້ອງແຂງ. ໂອເຄ ຕົກໄດ້ເນາະ. ສະບາຍດີເດີຕົ້ນກ້າ ຕົ້ນກ້າ ສະບາຍດີ. ໂອ້ ສະບາຍດີ. ບຸນນະບໍ່ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ແມ່ນເລີຍເນາະ. 3 ແມັດ 95 ນີ້ 3 ແມັດ 95 ຫ້າແຜ່ນ ແລ້ວກະ 3 ແມັດ 72 ຢູ່ລຸ່ມນັ້ນ ສາມແຜ່ນ. ກວ່າຈະເຈາະໄດ້ກອງເທົ່າເຮັດຕາດອກ 90 ເຊັນນີ້ 2 ແມັດ 90 ເຊັນ ແປດແຜ່ນເນາະ. ອັນນີ້ເປັນ ໂດຍ ໂອເຄເຈົ້າ ຂອບໃຈໄດ້ເດີ. ໂດຍ ໂດຍ 286 286 ແມ່ນເຈົ້າ. ແຕ່ວ່າມັນຊິມີແຜ່ນສັ້ນແຜ່ນຍາວຊື່ເນາະ. ເນາະ ອັນນີ້ກໍຄືບິນເພິ່ນ ອ່ານບໍ່ເຂົ້າໃຈແລ້ວ ພີ່ນ້ອງ ເກັບໄວ້ເປັນຫຼັກຖານ. ພາສາຫວຽດນາມ ຜູ້ໃດອ່ານໄດ້ພາສາຫວຽດນີ້ກໍຖືວ່າ ໂອ້ ໄດ້ໄປຮຽນຢູ່ຫວຽດເລີຍ. ຈະຖ້າຂ້ອຍໄປຮຽນຢູ່ຫວຽດຈົບກ່ອນເດີ ຂ້ອຍຊິອ່ານໃຫ້ຟັງ. ບໍ່ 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 ປີໜ້າ ບໍ່ແມ່ນ ປະຕູ ປະຕູ ມາ ມາພີ່ ມາພີ່. ອະນາຄົດຂ້າງໜ້າ ເນາະ ໂຄກນີ້ແຫຼະເນາະ. ເປັນໃດ ສີຖືກໃຈບໍ່? ດີໃຈແຫຼະ. ຈະເທມຂຶ້ນໄປເທິງເດີ ຂີ້ໄມ້ ຂີ້ໄມ້ ມາພີ່ ມາພີ່ ມາພີ່. ມາຢືນພີ່ ມາຢືນພີ່ ມາເບິ່ງປ້າລຸງເພິ່ນ ປ້າລຸງເພິ່ນເບິ່ງພີ່. ເນາະ ຫຍັບມາພີ່ ແມ່ຕູ້ ຫຍັບມາພີ່. ໂດຍ ເອົາເນາະ ກະ ເຊິ່ງໆ ປານໃດ ໄດ້ຊື້ມາຮຽບຮ້ອຍພີ່ນ້ອງເນາະ. ຈະມີເພິ່ນອື່ນໃຫ້ເພິ່ນຂຶ້ນ. ເອົ້າ ນັອດ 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 ນັອດ. ແມ່ນແລ້ວເນາະ. ໂອ້ ລືມນັອດ. ເມືອພຸ້ນບໍ່? ດອງຢູ່ບໍ່ນັ້ນ ດອງຢູ່ບໍ່ນັ້ນ ບໍ່ເປັນຫຍັງດອກ ມື້ອື່ນເພິ່ນຈັດງານ ໄດ້ບໍ່? ມື້ອື່ນກໍໄດ້. ຈະໄປເຊື່ອໃດ? 6 ໂມງ. ໂອເຄ ເພິ່ນປິດຮ້ານຈັກໂມງ? 5 ໂມງ 5 ໂມງ 6 ໂມງກໍໄດ້ 5 ໂມງ 6 ໂມງ. ໂອເຄ ອ້າຍເລີຍລົງໄປພັກພຸ້ນ ອ້າຍຈະໄວ້ກໍໄດ້. ໄດ້ ໄດ້ ບໍ່ເປັນຫຍັງ. ໂດຍ ຂອບໃຈ ຂອບໃຈເຈົ້າ. ໂດຍ ໂດຍ ເອົາເນາະ ລືມພີ່ນ້ອງເນາະ ລືມພຸ້ນ ກໍເພິ່ນບໍ່ໄດ້ໃຊ້ມື້ນີ້ດອກ ໃຊ້ມື້ອື່ນ. ພໍຈົນແຫ້ງໜຶ່ງໃສ່. ອຸ້ຍ ຍ່າງຈົນເມື່ອຍໝົດເນາະ. ໄປໆ ເອົາ ໂຈະໄວ້ກ່ອນ ນ້ອງໄຊ ໂຈະໄວ້ກ່ອນ. ເດີ ຕຸກາ ຄືບໍ່ ນັດຕະປູ ອ້າຍເພິ່ນລືມ ດຽວມື້ອື່ນນ້ອງແລ່ນລົງໄປເອົາເນາະ. ໂອ້ ເກືອບຖີບນີ້ ຖີບ ມາ ອັນນັ່ງລ້ຽງເລືອດຊ່ອຍກັນ ອັນ ຄືທັງຕໍ່ທັງແຕນນະບາດເນາະ. ມີແຕ່ຝາກໃຫ້ທາງນ້ອງຕົ້ນກ້າ ແລະ ທາງພໍ່ຕູ້ແມ່ຕູ້ແຫຼະເນາະ. ຂອບຄຸນ ຂອບຄຸນທາງຜູ້ໃຫຍ່ເພິ່ນເນາະ. ເອົາ ເຫັນເບິດຢູ່ບໍ່ນ້ອງໄຊ? ເຫັນຢູ່. ເວລາເຈົ້າຢ່າມາຢຽບຫຼິ້ນເດີ ມັນຊິບໍ່ ເລີະ ເລີະ ບໍ່ງາມເດີ. ອັນນີ້ແມັດລະ 65,000 ກີບເນາະ. ເຊັກໆ ປານໃດໆ ຈ້ວຍ ໃນຕົ້ນກ້າມັນຈັ່ງເຊັກໆ ປານໃດໆ. ແມັດ 55,000 ນັ້ນມີແຕ່ສີແດງເນາະ ມັນບາງພ້ອມ. ອັນນີ້ຕົວກາງ ຕົວໜາກວ່ານີ້ກໍ 75,000 ແລ້ວກໍ 90 ແລ້ວກໍແສນປາຍຢູ່ບ້ານ. ແຕ່ຮ້ານນີ້ຊິຖືກກວ່າ 5,000 ຮ້ານຢູ່ທາງບ້ານຕາໂຂງນະເນາະ. ຮ້ານຢູ່ບ້ານດົງນີ້ແພງເລີຍ ຢ່າງລະ 5,000. ເອົາ ມີແຕ່ຕັ້ງມົກຕັ້ງໃຈເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ ທາງຜູ້ໃຫຍ່ເພິ່ນໄດ້ຊົດຊ່ວຍມາແລ້ວເດີ. ໂດຍເນາະ. ຈ້ວຍເຊັກໆ ປານໃດໆ ອາເຈຍ. ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີ ທາງແມ່ສີສະຫວັນ ແລະ ທາງຜູ້ໃຫຍ່ໃຈດີທີ່ໄດ້ມາຊ່ອຍ ໂດຍ ຕັ້ງແຕ່ແລກ ແລະ ຕັ້ງແຕ່ຕອນນີ້ ແລະ ຂໍຂອບໃຈທາງທີມງານອ້າຍເພິ່ງ ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີ ແລະ ຂໍຂອບໃຈທາງ FC ທີ່ໄດ້ມາຊົມ ໄດ້ມາເບິ່ງ ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີອີກເທື່ອໜຶ່ງທີ່ໄດ້ມາຊ່ອຍຈົນຮອດມື້ນີ້ ເພາະວ່າຜູ້ໃຫຍ່ໃຈດີກໍຊ່ອຍຕັ້ງແຕ່ນ້ອງເປັນໄຂ້ ຫຼານເປັນໄຂ້ ແລະ ຂໍຂອບໃຈໃນມື້ນີ້ທີ່ໄດ້ມາຊ່ອຍຕອນນັ້ນ ຂໍຂອບໃຈຫຼາຍໆ. ຂອບຄຸນ ຂອບຄຸນທີ່ຜູ້ໃຫຍ່ໃຈດີຊ່ອຍສັງກະສີໃນມື້ນີ້ ແລະ ຂອບຄຸນ ຂອບຄຸນທາງທີມງານອ້າຍເພິ່ງ ແລະ ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີ ແລະ ຂອບຄຸນທາງ FC ທີ່ໄດ້ມາຊ່ອຍ ແລະ ຂໍໃຫ້ຕະຫຼອດປອດໄພ ຂໍໃຫ້ສຸຂະພາບໝັ້ນຍືນ ຂໍໃຫ້ຕື່ນໄດ້ເງິນໝື່ນເງິນລ້ານ. ເອົາເປັນພາສາເຈົ້າໂລດແມ່ ເອົາເປັນພາສາເຈົ້າ. Ñu pai prai nhé là thôi, khi nhé ta đang bai, nhé pai prai hai là chưa. Kơ si tŭ saơt ñu kơ čuai. Si tŭ saơt ñu kơ čuai. Ơ ñu sŏk, ơ ñu bơt. ຂອບຄຸນຄົນຊ່ອຍ ໃຫ້ລ່ຳໃຫ້ລວຍ ຊ່ອຍຫຼານຕົ້ນກ້ານີ້ ໃຫ້ໂຊກໃຫ້ໝານ ນອນຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານເດີ. ຢູ່ດີມີແຮງ ໝັ້ນຍືນ ຄິດໄດ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍຕໍ່ໄປ ໃຫ້ເງິນຄຳຫຼັ່ງມາເຂົ້າຢູ່ເຮືອນຄູ່ມື້ຄູ່ເຊົ້າເດີ. ສາທຸເນາະ. ທາງປະຕູເດ້ຊະ. ເອົາປ້າຍເມີຍ. ມີ ປ້າຍບະຣູເນາະ. ເອີ ບະຣູ ບະຣູ ເອີ ຄວາມຮູ້ສຶກນະ ແບບວ່າ ຂອບມຸກຂອບໃຈຜູ້ໃຫຍ່ໃຈດີ ແຕ່ວ່າຄືຄິດໄດ້ບຸນພະ ອອນບຸນພະ ຄິດໄດ້ບຸນແຍງ ອອນບຸນແຍງ ຄືຊິຈຳແບບລາວ ອອນເປົາບຸນຕີນບຸນພະ ໂຈເດີນເປົາບາຍບາໄດ້ກິ ເປົາເພິກເດີຄືຊົງປອກນອນລັກຕີ ຍັງຄືດອນດີໆ ມາແຮງກ່ອນເຈົ້າຄື ກ່ອນຄືຍັງຫຼາຍກະຄືກັນເດ້ ປະ ປະ ແມ່ນເລີຍ ເວລາຖອດແມ່ນເລີຍເລີຍ. ໄປບະຣູຄືໄປກິ ໄປຈຸອັນ ໄປ ໄປຈຸອັນ ແມ່ນ ແລ້ວເຮົາເສຍເນາະ. ອ້າວ ອອນອັນນະ ອອນບ້ານອອນຊວນກິ ອອນອັນເບິ່ງຕຽນເບິ່ງພະ ອອນອັນຊ່ວຍນີ້ຄືໃນກິ ຄືທຸກຄືກະເດດນະ ຕະທຸກອວຍພອນທາງອັນເອີຍ ອັນລະ ອອນລ່ຳອອນລວຍເດ້ ຊ່ວຍນີ້ຄືຕະຫຼອດປອດໄພເລີຍນີ້. ເກຊ່ວຍຕາກຶແນ່ ກອນເຈົ້າກຶແນ່ ກອນປູກຶແນ່ ເກກຶລະ ຢູ່ດີແຮງເກ ອັນຄືກັນແທ້ ຢູ່ດີແຮງເກກຶ ຄິດບຸນພຣະ ບຸນພຣະ ອັນນັ້ນຄິດບຸນພຣະ ບຸນພຣະ ເອົານຳບຸນດ້ວຍ ຢ່າງອັນກະຈະຖື ສາທຸ ເອົາ ຄລິບນີ້ກໍຊິຍາວແດ່ພີ່ນ້ອງເນາະ ຊິເອົາລູກຂວດໜ້ອຍໜຶ່ງເນາະ ເອົາ ໄປ ທາງໝໍເພິ່ງກໍຊິຂໍໂຕລ່ຳລາກ່ອນແລ້ວພີ່ນ້ອງເນາະ. ເອົາເນາະ ມື້ນີ້ກໍພໍດີທາງນ້ອງໄຊ ແລະ ທາງອ້າຍບຸນຄົງເນາະ ສອງພໍ່ລູກເປັນຕົວແທນເລີຍເນາະ. ສະບາຍດີເຈົ້າ. ພໍດີທາງອ້າຍບຸນຄົງເພິ່ນມີຮ່ວມສົມທົບພີ່ນ້ອງເນາະ ບ້ານນ້ອງຕົ້ນກ້າ. ເອົາເນາະ ລາຍໄມ້ລາຍມືຊ່ອຍກັນ ຜູ້ລະ 5 ລະ 10 ເນາະ. ຈຸດໝາຍຊິບັງເກີດຂຶ້ນມາດີ ກໍຍ່ອມມີຄົນຮອບຂ້າງຮ່ວມມືກັນພີ່ນ້ອງເນາະ. ເງິນຈຳນວນກະເພິ່ນຊ່ອຍກີ້ນີ້ກະ 2 ລ້ານສົມທົບນີ້. ໂດຍ ເຈົ້າ. ແຕ່ວ່າມີຫຍັງແດ່ຂາດ ນອກ ທາງເຮົາກະຊິມອບເງິນເປັນເງິນເລີຍ ມອບໃຫ້ເຈົ້ານະ ເພາະວ່າໃຫ້ເຈົ້າຊື້ເປັນຫຍັງຂາດຫັ້ນນະ. ໂດຍ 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 ໂອ້ ໄດ້ ໄດ້ ຍິນດີພີ່ນ້ອງເນາະ. ເພາະເລື່ອງຂາດນີ້ກໍຫຼາຍ ລູກຕິ່ງ ໄມ້ເຊີລ່າ ໄມ້ເຊີລ່ານີ້ກໍຍັງ ລູກຕິ່ງນຳເນາະ ແລ້ວກໍໄມ້ເຊັນບັນໄດອີກ. ໂດຍ ກະພໍດີແຫຼະ ທາງເຮົາກະຊິມອບໃຫ້ບ່າວເພິ່ງຊື້ແຫຼະ. ໂດຍ ໂດຍ ໄດ້ອ້າຍ ໄດ້. ໂອ້ ພໍດີມື້ນີ້ພີ່ນ້ອງເນາະ ທາງບ່າວເພິ່ງລົງໄປຊື້ ເງິນບໍ່ພໍ ຄັນວ່າພໍກໍຊິໄດ້ຊື້ປູນຂຶ້ນມາເລີຍ. ໂດຍ ເນາະ ຕອນແລກຢູ່ນີ້ມັນແພງໂພດ. ໂດຍ 4 ລ້ານ 5 ແສນ ນ້ອງກໍເລີຍແລ່ນລົງພຸ້ນ ແລ່ນລົງບ້ານທ່າໂຂງເນາະ ໄປເບິ່ງຮ້ານທີ່ເຮົາເຄີຍຊື້ເນາະ ກໍໄດ້ລາຄາຖືກກວ່າອີ່ຫຼີນະ ເກຣດດຽວກັນເນາະ ເກຣດປານກາງເພິ່ນຊິຂາຍ 75 ຈັ່ງຊີ້ ພຸ້ນນະ 65 ໂອ້ 10 ພັນ ຢູ່ຕ່າງກັນເນາະ. ໂດຍ. ເອົາ ກະເງິນຢູ່ຈຳນວນນຳເຮົາກະ ໂດຍ ຍັງເຫຼືອແຕ່ 3 ລ້ານກັບ 850 ພັນ. ໂດຍ ໂດຍ. ເພາະວ່າ 150,000 ຫັ້ນເຮົາຊື້ເຫຼັກຕະປູ. ໂດຍ ໂດຍ ໂດຍ. 5 ໂລຫັ້ນນະ. 5 ໂລ ຊື້ຕະປູມາໃຫ້ເພິ່ນນີ້ເນາະ. ໂດຍ ແມ່ນ. ໂອ້ ດີໃຈ ດີໃຈ ຂອບຄຸນ ຂອບຄຸນຫຼາຍໆ ທີ່ເຂົ້າມາເຕີມເຕັມເນາະ ໃນສ່ວນທີ່ ມີແຕ່ວ່າຊິມອບເປັນເງິນໃຫ້ເພິ່ນ ໂດຍ ໃຫ້ເພິ່ນຊື້ເລີຍ ເພາະວ່າເປັນວິດອັນ ທາງບ່າວເພິ່ງເພິ່ນກະຖາມບ່າວບຸນຄົງວ່າ ເອົາໄວ້ໃຫ້ສ້າງນີ້ແຫຼະ. ໂດຍ ສົມທົບສ້າງ ແຕ່ວ່າມັນບໍ່ພໍນີ້ແຫຼະພີ່ນ້ອງ. ແຕ່ມັນບໍ່ທົ່ວບໍ່ທັນຫັ້ນແຫຼະ. ຊື້ສິ່ງທີ່ເຮົາອັນນັ້ນກ່ອນ ຕ້ອງການ ແບບວ່າ ໂດຍ ແມ່ນລະ. ເຮັດສະເພາະໜ້ານະ. ໂດຍ ແມ່ນ. ມື້ນີ້ເຮົາຊິເຮັດອັນນີ້ ມື້ໜ້າເຮົາຊິເຮັດອັນນີ້ ເຮົາກໍຈັ່ງຊື້ມາລວມ. ເພາະວ່າມັນຊິຊ້ານະ ແບບຊ່າງເພິ່ນກໍຖ້າ. ໂດຍ ແມ່ນເນາະ ກັບທັງເວລາເຮົາກໍຈັ້ນເຈາະເຂົ້າມາຊິປີໃໝ່. ໂດຍ ແມ່ນລະ. ເນາະ ກໍຕ້ອງເມືອບ້ານເມືອຊ່ອງເນາະ ຢູ່ກັບຄອບກັບຄົວເນາະ. ແມ່ນ. ເຖິງເທື່ອວ່າຊັ້ນຊະ ປີລະເທື່ອເນາະ. ໂດຍ ມີເວລາຢູ່ນຳລູກນຳເມຍ. ເອົ້າ ກໍມີແຕ່ ກໍມີແຕ່ຊິມອບເງິນໃຫ້ ໂອ້ 4 ລ້ານ ເອົາແມ່ນ 3 ລ້ານ 150 ພັນເນາະ. ໂດຍ ເພິ່ນຊື່ວ່າແນວໃດເນາະ? ສົມທົບມານີ້ ໃຫ້ອອກຊື່ສຽງຮຽງນາມຢູ່ບໍ່ເນາະ? ມີຢູ່ ທັງໝົດກະໂຕມື້ວານນີ້ບໍ່? ໂດຍ. ມື້ນີ້ບໍ່? ແຕ່ມື້ນັ້ນແຫຼະເນາະ. ໂດຍ. ເອົາເປັນມື້ນັ້ນແຫຼະເນາະ. ກໍໄດ້ ເອົາມາເບິດໂລດ. ໂດຍ. ເອື້ອຍລິນຊີກັບແມ່ສຸສະດານີ້. ແລ້ວກໍ ເອື້ອຍລິນຊີກັບແມ່ສຸສະດາ. ໂດຍ. ໂດຍເນາະ. ແລ້ວກຳເພ ຈຳນວນກະເພິ່ນກະຈຳນວນຜູ້ລະລ້ານ ເພິ່ນສົມທົບ. ໂດຍ ໂດຍເນາະ. ເອົາ ທາງບ່າວເພິ່ງກະໃນນາມເປັນສະພານບຸນຕາງໜ້າເນາະ ກະຂໍຂອບບຸນຂອບຄຸນເອື້ອຍລິນຊີບໍ ໂດຍ ແມ່ສີສຸດາ. ໂດຍເນາະ. ໂອ້ ໃຫ້ອາຍຸໝັ້ນຂວັນຍືນເດີເນາະ ທັງຄອບຄົວ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເນາະ. ເດີນທາງໄປໃສກໍອັນແຫຼະ ຄືສຸຂະພາບຮ່າງກາຍແຂງແຮງເນາະ ທີ່ສຳຄັນເນາະ. ທາງບ່າວເພິ່ງກໍລີ້ນຈາກພັນກັນແດ່ພີ່ນ້ອງເນາະ ແນວໃດກໍຂໍໂທດຂໍອະໄພນຳຫຼາຍໆ. ເອົາເນາະ ຈຳນວນເງິນນີ້ ວ່າປັດແມ່ນຖືກໄໝ? ເກັບໄວ້ຊື້ອຸປະກອນທີ່ຍັງຂາດ ຈຳນວນຢູ່ 2 ລ້ານ 9 2 ລ້ານ 8 ແສນ 2 ລ້ານ 8 ແສນ 50 ພັນ. ໂດຍ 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 ເນາະ 2 ລ້ານ 8 ແສນກັບ 3 ລ້ານ 3 ລ້ານ ບໍ່ແມ່ນ 2 ລ້ານ. ໂອ້ຍເນາະ ເອົາ 3 ລ້ານ 8 ແສນ 50 ພັນກີບ ພີ່ນ້ອງເນາະ. ໂດຍ ໂດຍ ເອົາ ຊິໃຊ້ໃຫ້ມັນເກີດປະໂຫຍດທີ່ສຸດພີ່ນ້ອງເນາະ ໃນນີ້ແຫຼະ ຄືການສ້າງບ້ານ ຄືເຮົາວ່າແຫຼະ ແບບວ່າ ຂ້ອຍຢາກວ່າເອົາໄວ້ແບບວ່າສົມທົບແບບສ້າງ ແຕ່ວ່າມັນຍັງບໍ່ພໍອັນນີ້ ໂດຍ ຫັ້ນແຫຼະ ແຕ່ມັນເນາະ ຊິຊ້າຫັ້ນນະ ໂດຍ ທາງນ້ອງກໍຄິດຈັ່ງຊັ້ນວ່າ ໂດຍ ມາຮອບກ່ອນນາຍບຸນຄົງເພິ່ນກໍວ່າຢູ່ເນາະ ມີສົມທົບມາ ຊິເອົາໄປເລີຍບໍ່ ເພິ່ນວ່າຈັ່ງຊີ້ນະ ເຮົາກໍເລີຍວ່າໃຫ້ອ້າຍເພິ່ນເກັບໄວ້ເປັນຄ່າສ້າງດີກວ່າເນາະ ພໍດີບັດນີ້ທາງພີ່ເພິ່ນກໍບໍ່ທ່ວງບໍ່ທັນເນາະ ຄືວ່າແຫຼະ ທາງເພິ່ນກໍມີເທດສະການຄືກັນເນາະ ໂດຍ ວັນຄອບຄອບຄົວ ວັນເຮີດອກຮອຍເດຫຍັງຫັ້ນນະ ກໍຕ້ອງໃຊ້ເງິນ ໂດຍ ທາງເພິ່ນກໍໄດ້ມາມື້ກ່ອນນີ້ກໍ 4 ລ້ານເນາະ ໄດ້ຫຼັງສັງກະສີ ເອົາ ກະນັ້ນແຫຼະເນາະ ທາງບຸນຄຸນກໍຂໍບຸນຂອບຄຸນຫຼາຍໆເນາະ ທີ່ເພິ່ນເປັນສະພານບຸນໃຫ້ທາງບ້ານໜອງກາງອີກເນາະ ເອົາ ມີແຕ່ຄ່ຳມືດເລີຍ ຫາບ່ອນພັກບ່ອນເຊົາໄດ້ອ້າຍເອີຍເນາະ ດີໃຈເນາະ ທາງບ່າວເພິ່ງເຫັນນາຍບຸນຄົງກັບນ້ອງໄຊເພິ່ນເຂົ້າມາ ເຫັນມາແອ່ນມາຖ່າຍ ອັນບ້ານນ້ອງຕົ້ນກ້າເພິ່ນອີກເນາະ ກະຂອບມຸກຂອບໃຈທາງອ້າຍບຸນຄົງເພິ່ນຫຼາຍໆເນາະ ເປັນອີກແຫ່ງໜຶ່ງ. ເອົາ ສຳລັບຄລິບນີ້ ທ້າວບ່າວເພິ່ງກໍຊິຂໍຕົວລ່ຳລາກ່ອນເນາະ ພົບພໍ້ກັນຄລິບໜ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເພລາຄືເກົ່າເນາະ. ໄປລະພີ່ນ້ອງ ສະບາຍດີຈ້າ.